ເມລິກາມີທອງຄຳສຳລອງ 12,000 ໂຕນ ຄິດເອົາ. ນັ້ນປະເທດຂອງເຂົາມີລະບົບລະບຽບ ພີ່ນ້ອງຕ້ອງເຂົ້າໃຈ. ບໍ່ຄືປະເທດລາວເຮົາ ໃຫ້ຕ່າງຊາດມາຟັນຕົ້ນໄມ້ ຂຸດຕົ້ນໄມ້ ກົ່ນບໍ່ແຮ່ ຂຸດຂີ້ດິນຂີ້ດອນໄປ ຂົນໄປແຕ່ລະມື້ແຕ່ລະວັນ ຈົນຈິບຫາຍວາຍວອດ. ນີ້ແຫຼະ ຄວາມລົ້ມເຫຼວຂອງການປົກຄອງແບບຜະເດັດການເນາະ. ເອົ້າ ມື້ນີ້ຂໍອຳລາພາຈາກເທົ່ານີ້ ມາເວົ້າເລື່ອງນ້ຳຖ້ວມ ແຕ່ອະທິບາຍລວມໆໄປເບິດທຸກອັນເນາະ. ຫວັງວ່າຈະໃຫ້ຄວາມສະຫວ່າງ ຫວັງວ່າຈະໃຫ້ຄວາມເຂົ້າໃຈກັບພວກທ່ານຫຼາຍຂຶ້ນ ກັບມຸມມອງ ແທນທີ່ຈະມອງແຄບໆ ແທນທີ່ຈະເຫັນວ່າຊັງອາເມລິກາ ຊັງອາເມລິກາຫັ້ນນະ ແຕ່ພວກທ່ານບໍ່ໄດ້ເຫັນຄວາມຈິງ. ຄັນຄົນອາເມລິກາບໍ່ດີ ປະເທດອາເມລິກາບໍ່ດີ ເປັນຫຍັງເຂົາຈັ່ງຢາກຫຼັ່ງໄຫຼມາຢູ່ອາເມລິກາ? ດຽວນີ້ໂດນັລ ທຣຳກຳລັງກວາດລ້າງພວກຊອມບີ ພວກຕິດຢາເສບຕິດທີ່ໄດ້ຮັບຜົນກະທົບຈາກຢາເຟັນທານິນຂອງຈີນນັ້ນ. ອາເມລິກາກຳລັງກວາດລ້າງ ເກັບໄປໄວ້ໃສ ຂ້າພະເຈົ້າກໍຍັງບໍ່ຮູ້. ຖ້າຜູ້ໃດຮູ້ບອກມາແດ່ເດີ. ອາເມລິກາເຂົາເກັບພວກນີ້ເຂົາໄປໄວ້ໃສ? ເຂົາໄປໄວ້ສູນກວດກາບໍ? ເຂົາໄປໄວ້ສູນປິ່ນປົວບໍ? ເຂົາເກັບໄປໄວ້ບ່ອນໃດ? ຮະ? ແມ່ນ ຝາກບອກພວກປະທ້ວງໃນປີ 1975 ລົ້ມລັດຖະບານນັ້ນ ໃຫ້ມາຮັບຜິດຊອບແດ່ເດີລຸງ. ໃຫ້ມາສະສາງ ມາສອບ ມາສາງໄວ້ແດ່ເດີ. ກໍແມ່ນໃດ໋. ໂຊກດີທຸກຄົນເນາະ. ບາຍບາຍ ລາຕີສະຫວັດ Good night. ຂອບໃຈທຸກຄົນ. ບາຍບາຍ. ສະບາຍດີທ່ານລຶກມົວ.